ເອົາ ສະບາຍດີທຸກໆຄົນ. ມື້ນີ້ຂ້າພະເຈົ້າເອງຈະໄດ້ມາສອນລົບເພື່ອນໃນເຟສບຸກຂອງເຮົາເນາະ ແບບວ່າຫຼາຍໆຄົນບາດດຽວເລີຍ. ກໍຄືເຮົາຢາກຮູ້ວ່າໃນເພື່ອນໃນເຟສຂອງເຮົານີ້ ເຮົາຮູ້ຢູ່ແລ້ວວ່າມີ 4-5,000 ຄົນເນາະ, ແຕ່ເຮົາຢາກຮູ້ວ່າໃນ 4,000-5,000 ຄົນຫັ້ນ ມີຄົນຫຼິ້ນແທ້ຫຼືບໍ່ ຫຼືວ່າມີລ້າໆເນາະ ມີໄວ້ຊື່ໆ. ບໍ່ຮູ້ວ່າໃນ 4-5,000 ຄົນນັ້ນ ມີຄົນຫຼິ້ນເຕັມ 4-5,000 ຄົນຫຼືບໍ່. ເຮົາຈະມາລົບຫຼາຍໆຄົນບາດດຽວແລ້ວນະ. ຄືເວັບໂຕນີ້ແມ່ນ ຂ້າພະເຈົ້າຊິເຂົ້ານີ້ແມ່ນ ມັນເປັນເວັບທີ່ມັນຈະຄົ້ນຫາອັດຕະໂນມັດໃຫ້ເຮົາເລີຍເນາະວ່າ ໃນ 4-5,000 ຄົນນີ້ແມ່ນຈະມີຄົນຫຼິ້ນຫຼາຍເທົ່າໃດ ມີຈັກຄົນທີ່ຫຼິ້ນເນາະ. ທຳອິດໃຫ້ເຮົາເຂົ້າໄປ Google Chrome ເນາະ, ກໍຄືອັນນີ້ແມ່ນສຳລັບຄອມພິວເຕີເນາະ, ເຮົາໄປເຮັດຢູ່ຄອມພິວເຕີກໍໄດ້ ພຽງແຕ່ວ່າເຮົາເອົາອີເມວ ແລ້ວກະລະຫັດເຟສປ້ອນເຂົ້າໄປ ແລ້ວເຮັດໃນ Google Chrome ເຮັດຕາມນີ້ເລີຍເນາະ. ກໍຄືທຳອິດແມ່ນໃຫ້ເຮົາເຂົ້າ Google Chrome ເນາະ, ນີ້ສິ່ງທີ່ເຮົາເຫັນຢູ່ນີ້ ແດງໆ ສີເຫຼືອງ ສີຂຽວ ມົນໆ ນີ້ແຫຼະ, ກົດເຂົ້າໄປ. ຫຼັງຈາກກົດເຂົ້າໄປແລ້ວ ເຮົາກົດເຂົ້າໄປເບິ່ງໃນເພື່ອນໃນເຟສກ່ອນເນາະ, ກໍຄືເຟສຂອງຂ້າພະເຈົ້າເນາະ ຈະມີເພື່ອນຢູ່ ເບິ່ງເອົາເລີຍເນາະ ເບິ່ງເນາະ ເພື່ອນຂອງຂ້າພະເຈົ້າຈະມີຢູ່ 1724 ຄົນເນາະ ນີ້ແດງໆ ນີ້ນະ ເບິ່ງເອົາເລີຍເນາະ 1724 ຄົນ. ນີ້ແມ່ນເພື່ອນໃນເຟສຂອງຂ້າພະເຈົ້າເນາະ, ແລ້ວເຮົາຈະມາກວດເຂົ້າເບິ່ງວ່າ ມັນຈະມີ 1724 ຄົນແທ້ຫຼືບໍ່. ໃຫ້ເຮົາກົດເຂົ້າໄປເນາະ. ຫຼັງຈາກເຮົາກົດເຂົ້າໄປ Google Chrome ກວດເພື່ອນໃນເຟສຂອງເຮົາແລ້ວແລ້ວ ໃຫ້ເຮົາເປີດແທັບໃໝ່ເນາະ, ກໍຄືນີ້ ເລກບວກນີ້ແຫຼະ ເປີດແທັບໃໝ່. ຫຼັງຈາກເປີດແທັບໃໝ່ແລ້ວ ໃຫ້ເຮົາພິມຄຳວ່າ TOOLKIT4FB ເນາະ. ຫຼັງຈາກເຮົາພິມແລ້ວສ່ຳນີ້ກໍກົດ Enter ໄປເລີຍເນາະ, ກົດ Enter ມັນກຳລັງຄົ້ນຫາເນາະ. ຫຼັງຈາກກົດ Enter ໄປແລ້ວ ມັນຈະຂຶ້ນມາໜ້າທຳອິດເລີຍເນາະ, ກໍຄືຕົວນີ້ເລີຍ ຕົວທຳອິດເລີຍ ໃຫ້ເຮົາກົດເຂົ້າໄປເລີຍເນາະ. ຫຼັງຈາກກົດເຂົ້າໄປແລ້ວ ມັນຈະອອກໜ້າຕ່າງແນວນີ້ມາ, ກໍຄືໃຫ້ເຮົາເພີ່ມເນາະ, ກົດເພີ່ມ ກົດເພີ່ມນີ້ ຕົວນີ້ນະ ຢູ່ແຈນະ ຢູ່ເບື້ອງແຈເບື້ອງຂວາຂອງພວກເຮົານີ້ນະ, ກົດເພີ່ມໃນ Chrome ເນາະ, ກົດເຂົ້າໄປເລີຍ ກົດເພີ່ມສ່ວນຂະຫຍາຍເນາະ. ເປີດກົດ ຫຼັງຈາກກົດໃຫ້ເຮົາຖ້າປະມານ 2-3 ວິເນາະ, ຄັນຄອມຜູ້ໃດໄວກໍມັນຂຶ້ນຕາມອິນເຕີເນັດເນາະ, ໃຫ້ເຮົາຖ້າບຶດໜຶ່ງ. ນີ້ ຫຼັງຈາກເຮົາກົດໄດ້ແລ້ວ ຫຼັງຈາກເຮົາກົດແລ້ວແລ້ວ ໃຫ້ເຮົາກົດ ຫຼັງຈາກມັນສຳເລັດແລ້ວເນາະ ໃຫ້ເຮົາກົດຢູ່ຂ້າງຊ້າຍເນາະ, ກໍຄືຢູ່ຂ້າງເນາະ. ຫຼັງຈາກເຮົາກົດແລ້ວແລ້ວ ໃຫ້ເຮົາກົດຢູ່ຂ້າງຂວາທາງດອກຈຳປາພີ້ເນາະ, ມັນຈະມີຢູ່ສັນຍະລັກ TFF ນີ້ເນາະ, ໃຫ້ເຮົາກົດເຂົ້າໄປຕົວນີ້ເລີຍ. ຫຼັງຈາກນັ້ນມັນຈະຄົ້ນ ມັນຈະອອກໜ້າຕ່າງແນວນີ້ອອກມາອີກເນາະ. ຫຼັງຈາກມັນອອກໜ້າຕ່າງແນວນີ້ອອກມາແລ້ວ ໃຫ້ເຮົາເລື່ອນລົງຢູ່ຂ້າງລຸ່ມເນາະ, ມັນຈະມີສາມອັນ. ອັນທີໜຶ່ງແມ່ນກົດຍົກເລີກຕິດຕາມເພຈ, ອັນທີສອງແມ່ນລົບເພື່ອນທັງໝົດໃນເຟສຂອງເຮົາເລີຍ ແລະ ອັນທີສາມແມ່ນມັນຈະລົບ ແລ້ວກໍມັນຈະລົບເພື່ອນບາງສ່ວນທີ່ບໍ່ເຄື່ອນໄຫວແລ້ວ ທີ່ບໍ່ຫຼິ້ນແລ້ວໃນ 4-5,000 ຄົນຫັ້ນ. ໃຫ້ເຮົາເລື່ອນຫາເນາະ, ມັນຈະມີຢູ່ ດຽວເດີ ຊິຊອກໃຫ້ເນາະ. ນີ້ເຫັນລະ ນີ້ສາມອັນນີ້ແຫຼະ. ໂຕນີ້ແມ່ນຍົກເລີກເພຈເນາະ, ແບບວ່າເຮົາຕິດຕາມເພຈຢູ່ ແຕ່ບໍ່ຮູ້ວ່າຊິຕິດຕາມໄປເພື່ອຫຍັງຫັ້ນນະ, ໃຫ້ເຮົາກົດໂຕນີ້. ຄັນມັນຕິດຕາມຫຼາຍແລ້ວຊີ້ນະ. ແລະ ໂຕທີສອງ unfriend ໂຕນີ້ນີ້ແມ່ນນີ້ ລົບເພື່ອນທັງໝົດເລີຍ. ລົບເພື່ອນທັງໝົດໃນເຟສຂອງເຮົາເລີຍ. ແລະ ອັນທີສາມ ໂຕນີ້ນີ້ ໂຕນີ້ແຫຼະ ໂຕເຮົາຊິນຳໃຊ້ໃນຕອນນີ້ກໍຄື ມັນຈະຄົ້ນຫາ ໂຕທີສາມນີ້ແມ່ນມັນຈະຄົ້ນຫາວ່າເພື່ອນຂອງຂ້າພະເຈົ້ານັ້ນ ມັນຈະມີຢູ່ 1724 ຄົນນີ້ ມັນຈະມີຜູ້ຫຼິ້ນຫຼືບໍ່ ຫຼືວ່າ ໃນ 1724 ຄົນນີ້ ມັນຈະມີຈັກຄົນທີ່ຫຼິ້ນຢູ່ ໃຫ້ເຮົາຄົ້ນຫາເລີຍເນາະ ກໍຄືກົດສະຕາດໄປເລີຍ ກົດສະຕາດ. ຫຼັງຈາກນັ້ນມັນຈະຄົ້ນຫາເນາະ ຄົ້ນຫາອໍໂຕ້ໃຫ້ເຮົາເລີຍ ກົດຄົ້ນຫາອັດຕະໂນມັດເນາະ. ຕອນນີ້ມັນກຳລັງຣີໂຫຼດຢູ່ເນາະ ກຳລັງຄົ້ນຫາຢູ່. ໃຫ້ເຮົາຖ້າແປັບໜຶ່ງ. ໂອ້ຍ ນີ້ ເຫັນແລ້ວ ອອກມາແລ້ວນີ້. ຫຼັງຈາກມັນຄົ້ນຫາແລ້ວ ແລ້ວມັນຈະອອກໜ້າຕ່າງແນວນີ້ມາເນາະ ກໍຄືໃຫ້ເຮົາກົດຕົວນີ້ເລີຍເນາະ ກໍຄືກົດ select all friend ນີ້ນະ ນີ້ ມັນຈະຢູ່ໂຕສີຟ້ານີ້ນະ select all friend ນີ້ນະ ກົດຕົວນີ້. ຫຼັງຈາກກົດຕົວນີ້ແລ້ວ ໃຫ້ເຮົາສະຕາດເລີຍເນາະ ສະຕາດ removing friend ນີ້ ຢູ່ສຸດທ້າຍນີ້ ໂຕສີຂຽວນີ້ນະ ໃຫ້ເຮົາກົດໄປເລີຍເນາະ. ຫຼັງຈາກກົດແລ້ວມັນຈະ ນີ້ ມັນຈະກົດ delete ເພື່ອນໃຫ້ເຮົາເນາະ. ຄັນລົບແລ້ວມັນກໍຈະແຈ້ງເຕືອນຕາມນີ້ເລີຍ. ດຽວເຮົາຈະໃຊ້ເວລາໜ້ອຍໜຶ່ງ. ຫຼັງຈາກນັ້ນໃຫ້ເຮົາຖ້າແປັບໜຶ່ງເນາະ ມັນກຳລັງລົບເພື່ອນ ເພາະວ່າມັນຫຼາຍຄົນ ຕ້ອງໃຊ້ເວລາໜ້ອຍໜຶ່ງ. ມື້ວານນີ້ຂອງຂ້າພະເຈົ້າລົບໄປແລ້ວ 1900 ຄົນ, ແຕ່ທີ່ຈິງຜູ້ທີ່ຫຼິ້ນໃນເຟສຂອງຂ້າພະເຈົ້າແມ່ນມີແຕ່ 500 ຄົນເນາະ, 500 ຄົນທີ່ຫຼິ້ນ. ຖ້າແປັບໜຶ່ງເນາະ ມັນກຳລັງລົບໃຫ້ເຮົາຢູ່. ສຳລັບຜູ້ໃດທີ່ເບິ່ງແລ້ວກໍກົດຕິດຕາມຊ່ອງຢູທູບຂອງເຮົາໄວ້ເລີຍເນາະ ເພາະວ່າພວກເຮົາຈະລົງວິດີໂອເລື້ອຍໆ ສອນເປັນພາສາລາວ, ຈະສອນລົງໂປຣແກຣມຕ່າງໆ ຫຼືວ່າຈະສອນລົງອັນອື່ນທີ່ຍັງຍາກຢູ່ເນາະ. ຂ້າງໜ້າພວກເຮົາຈະສອນລົງໂປຣແກຣມແບບຖາວອນເນາະ, ໂປຣແກຣມຕັດຕໍ່ວິດີໂອກັບໂປຣແກຣມໂຟໂຕຊອບກ່ອນ, ສອງໂປຣແກຣມກ່ອນ. ແຕ່ຕົວນີ້ແມ່ນເຮົາລົບເພື່ອນໃນເຟສກ່ອນເນາະ, ຕົວນີ້ແມ່ນ ຕອນນີ້ກຳລັງລົບຢູ່ເນາະ ເພາະວ່າຫຼາຍ. ສຳເລັດແລ້ວ. ຫຼັງຈາກສຳເລັດແລ້ວ ມັນຈະແຈ້ງເຕືອນເຮົາເລີຍເນາະ, Unfriend all friend start ນີ້ ມັນບອກວ່າສຳເລັດແລ້ວ. ຫຼັງຈາກນັ້ນ ຫຼັງຈາກເຮົາເຮັດສຳເລັດແລ້ວ ເຮົາກົດອອກເລີຍກໍໄດ້ເນາະ, ຕົວນີ້ນະ ເຮົາກົດລົບອອກເລີຍ. ກົດອອກເລີຍ ກົດອອກ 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 ແລ້ວເຮົາກໍມາເບິ່ງເພື່ອນ ຈັກໜ້ອຍເນາະ. ຫຼັງຈາກອອກມາແລ້ວ ເຮົາເຂົ້າໄປເບິ່ງເພື່ອນອີກເທື່ອໜຶ່ງເນາະ ເພື່ອຄວາມແນ່ໃຈວ່າມັນລົບອອກແລ້ວຫຼືບໍ່. ກົດເຂົ້າໄປເບິ່ງ. ກົດເຂົ້າໄປເບິ່ງເນາະ. ເຫັນບໍ່? ມື້ກີ້ນີ້ແມ່ນ 1724 ຄົນ, ແຕ່ດຽວນີ້ຍັງເຫຼືອແຕ່ 1717 ຄົນ. ສ່ວນທີ່ລົບອອກໄປຫັ້ນແມ່ນເປັນເຟສທີ່ບໍ່ຫຼິ້ນແລ້ວເນາະ, ເປັນເຟສທີ່ບໍ່ເຄື່ອນໄຫວແລ້ວ, ເປັນເຟສທີ່ມັນອອກຈາກລະບົບແລ້ວເຂົ້າບໍ່ໄດ້ ຫຼືວ່າບໍ່ໄດ້ເຂົ້າຫຼິ້ນດົນຊີ້ນະ, ມັນຈະລົບໃຫ້ເຮົາເລີຍເນາະ. ບາງຄົນນີ້ ຂໍເພື່ອນ ຂໍເປັນເພື່ອນນີ້ນະ ຂໍເທື່ອໜຶ່ງແລ້ວ ແບບວ່າຈື່ລະຫັດບໍ່ໄດ້ ເຂົ້າລະບົບບໍ່ໄດ້ ລະຕັ້ງໃໝ່ ແລ້ວກໍມາຂໍອີກເທື່ອໜຶ່ງ ແລ້ວກໍມາຂໍຫຼາຍໆຄັ້ງ ລະບາດນີ້ມັນຫຼາຍຂຶ້ນ ມາຂໍເປັນເພື່ອນ ເຮົາຮັບ ລະມັນຫຼາຍຂຶ້ນ ຫຼາຍຂຶ້ນ. ດັ່ງນັ້ນ ມັນຈະເປັນວິທີໜຶ່ງທີ່ຈະເຮັດໃຫ້ເຮົາໄດ້ຮັບເພື່ອນຄົນອື່ນໄດ້ອີກເນາະ, ກໍຄືວິທີລົບເພື່ອນແບບງ່າຍໆເລີຍ. ສ່ວນຜູ້ໃດຂີ້ຄ້ານພິມເຂົ້າໄປໃນ Google Chrome ກໍພວກເຮົາຈະຝາກລິງໄວ້ໃຫ້ເລີຍເນາະ, ມີພຽງແຕ່ວ່າເອົາໄປເຮັດໃນຄອມເນາະ, ກໍຄືເຮົາຈະຝາກລິງໄວ້ໃຫ້ຢູ່ຂ້າງລຸ່ມ ແລ້ວໃຫ້ເຮົາກົດເຂົ້າໄປລິງນັ້ນ ແລ້ວກໍເຮັດຕາມທີ່ໄດ້ບອກມາເລີຍ ຫຼືວ່າຈົດເປັນໄປຕາມຂັ້ນຕອນ ແລ້ວກໍເຮັດ ຄ່ອຍໆເຮັດໄປ ມັນກໍອັນນັ້ນເອງເນາະ, ຄ່ອຍໆຝຶກໄປມັນກໍໄດ້. ສະ ມັນງ່າຍໆເອງເນາະ ໂຕນີ້ເນາະ. ສຳລັບຄັ້ງໜ້າແມ່ນພວກເຮົາຈະລົງວິດີໂອ ຈະລົງເປັນຕິດຕັ້ງໂປຣແກຣມເນາະ, ກໍຄືໂປຣແກຣມຕັດຕໍ່ວິດີໂອ ກໍຄືໂຕນີ້ເນາະ ນີ້ Adobe After Effects ແລ້ວກໍ Adobe Premiere Pro CC ນີ້ ສອງອັນນີ້ແຫຼະ ກັບ Photoshop. ພວກເຮົາຈະສອນລົງແບບວ່າຖາວອນເລີຍເນາະ, ຈະສອນລົງແບບຖາວອນເລີຍ. ເອົາ ສຳລັບຄລິບນີ້ກໍໝົດພຽງເທົ່ານີ້ເນາະ. ຂໍໃຫ້ຜູ້ທີ່ເຂົ້າມາເບິ່ງນີ້ກົດໄລ ກົດຕິດຕາມເນາະ ເພື່ອເປັນການສະໜັບສະໜູນຄົນລາວກັນເອງ. ຂໍຂອບໃຈ.